ມາທຸກຄົນ ມື້ນີ້ຈະພາທຸກຄົນໄປຢາມເບິ່ງກະແຕັບເນາະ ເພາະວ່າເຮົາໃສ່ກະແຕັບປະໄວ້ ຫຼັງຈາກທີ່ກຣີດຢາງເສັດ ກຣີດຢາງລຽບຮ້ອຍແລ້ວ ເຮົາມາຢາມກະແຕັບ ເຮົາໃສ່ກະແຕັບໄວ້ 10 ຫຼັງ ດຽວເຮົາໄປຢາມນຳກັນ ດຽວຈະພາທຸກຄົນໄປເບິ່ງເນາະ ວ່າມັນຈະຖືກຫຼືບໍ່ເນາະ ມາເບິ່ງ ອໍ ຫຼັງທີໜຶ່ງ ໝານແລ້ວເນາະທຸກຄົນເນາະ ເປັນນົກເນາະ ຫຼັງທີໜຶ່ງ ໄດ້ແລ້ວ ເຮົາເອົາເຫຍື່ອໝາກປາມາໃສ່ເນາະ ດຽວເອົາອອກກ່ອນທຸກຄົນ ຖືກປັບ ຈະເປັນນົກອີ່ຫຍັງ ໜ້າຈະແມ່ນນົກຂວາງເນາະທຸກຄົນເນາະ ນີ້ ດຽວເຮົາໃສ່ປະໄວ້ ນີ້ເນາະ ເຮົາເອົາໝາກປາມ ໝາກປາມສຸກ ເຮົາຈະໃສ່ປະໄວ້ອີກ ເຮົາໃຫ້ມິນໆປະໄວ້ເນາະທຸກຄົນເນາະ ແບບນີ້. ອັນນີ້ຫຼັງທີສອງເນາະ ບໍ່ຖືກເນາະ ຫຼັງທີສອງກໍໄດ້ ເບິ່ງ ນີ້ຫຼັງທີສາມ ຫຼັງທີສາມກໍຍັງບໍ່ຖືກເນາະ ເພາະເຮົາເຫັນນີ້ ຮູເຫຼື້ອມໆນີ້ເນາະ ຮູກະຮອກ ຮູກະຮອກກະແຕ ເຮົາໃສ່ປະໄວ້ປາກນັ້ນລຸ່ມນີ້ ແຕ່ວ່າບໍ່ຖືກ ດຽວໄປເບິ່ງຫຼັງຕໍ່ໄປເນາະທຸກຄົນເນາະ. ນີ້ເປັນປາຢູ່ຕີນໄຮ່ເນາະນີ້ ປາແມ່ປອງ ປາແມ່ໄລ ຢູ່ຕີນໄຮ່ ຕີນໄຮ່ປາສວນຢາງຂອງເຮົາເນາະ ເພາະວ່າອັນນີ້ມັນເປັນດິນຈິ້ງດິນຊັນເນາະ ລາວເພິ່ນບໍ່ເຫັນ ດຽວເຮົາຄົດໄປເບິ່ງ. ອັນນີ້ເນາະ ຫຼັງທີສີ່ກັບຫຼັງທີຫ້າ ເຮົາໃສ່ເປັນກະແຕັບຕູນເນາະ ເຮົາໃສ່ປະໄວ້ນີ້ເນາະ ດຽວມາລຸ້ນນຳກັນວ່າຈະຖືກຫຼືບໍ່ເນາະທຸກຄົນເນາະ. ນີ້ເນາະທຸກຄົນເນາະ ບໍ່ຖືກຊ້ຳຫຼັງນີ້ ເພາະວ່າມັນນັ້ນ ອັດໄວ້ ມັນບໍ່ກິນເຫຍື່ອເນາະ ດຽວເຮົາຈະໃສ່ປະໄວ້ອີກຕື່ມລອບໜຶ່ງ ຖ້າບໍ່ຖືກແລ້ວເຮົາຈະປ່ຽນເຫຍື່ອ. ມາລຸ້ນນຳກັນເບິ່ງ ຫຼັງທີຫ້າເນາະ ອັນນີ້ທຸກຄົນເນາະ ໃສ່ກະແຕັບຕູນຄືກັນ ຈະຖືກຫຼືບໍ່? ອັນນີ້ກະອັ້ນຄືກັນເນາະທຸກຄົນເນາະ ໜ້າຈະບໍ່ຖືກນີ້ ເພາະມັນຂຸດດິນອັ້ນມາເລີຍ. ປະໄວ້ອີກລອບໜຶ່ງທຸກຄົນເນາະ ລອບນີ້ເຮົາຈະບໍ່ປິດປາກ ລອງເບິ່ງ ລອບນີ້ຄັນບໍ່ຖືກແລ້ວເຮົາຈະປ່ຽນເຫຍື່ອ ເພາະວ່າເຮົາໃສ່ເຫຍື່ອໝາກປາມເນາະ ອັນນີ້ເນາະ ຄັນບໍ່ຖືກແລ້ວ ລອບໜ້າເຮົາຈະເອົາສາລີມາໃສ່ເບິ່ງ. ນີ້ມັນກຳລັງ ມັນຂຸດອອກມາໃໝ່ໆເນາະ ຮູນີ້ເນາະ ຂຸດອອກມາໃໝ່ໆເລີຍ ຂີ້ມັນເຕັມນີ້ ເບິ່ງຂີ້ຂວາຍມັນນີ້ ຖ້າເບິ່ງມື້ອື່ນເນາະ ຄັນຫາກວ່າມັນບໍ່ຖືກແລ້ວເຮົາຈະປ່ຽນເຫຍື່ອເລີຍ ມື້ອື່ນເຮົາຈະມາໃສ່ ມາຢາມອີກລອບໜຶ່ງ. ໝານອີກແລ້ວເນາະທຸກຄົນ ລອບນີ້ຈະເປັນກະແຕນະ ແຕ້ມທີສອງເນາະ ເຮົາຢາມມາຫົກເຈັດຫຼັງແລ້ວ ໄດ້ສອງແຕ້ມ ກະແຕັບຕູນເຮົາໃສ່ໄວ້ສາມຫຼັງເນາະ ບໍ່ຖືກຈັກຫຼັງເລີຍ ເພາະມັນອັ້ນໝົດ ລອບໜ້າເຮົາຈະປ່ຽນເຫຍື່ອ. ຫຼັງນີ້ລັ່ນເນາະທຸກຄົນເນາະ ລັ່ນແຕ່ບໍ່ຖືກ ເຫຍື່ອຫາຍ ລັ່ນ ລັ່ນເປົ່າ. ຕອນນີ້ເຮົາກໍມາຮອດຫາງ ຮອດທີ່ ຮອດຫາງລະ ໄດ້ຢູ່ສາມສີ່ໂຕເນາະ ບໍ່ໝານປານໃດ ຕອນນີ້ ໄດ້ຕູນໂຕໜຶ່ງ ກະຮອກ ແລ້ວກະນົກສອງໂຕເນາະ. ຄັນບໍ່ຄ້ານໄປທຳມາຫາກິນກະພໍໄດ້ຢູ່ເນາະ ຫຼັງແລ້ວວຽກເສັດງານ.